ອໍ ສະບາຍດີທຸກຄົນ. ປຸ້ຍ ທຸກຄົນ ເຍົາວະຊົນລຸ້ນຈິ๋ວຂອງ ສປປ ລາວ ເຮົາ ເກັ່ງອີ່ຫຼີທຸກຄົນເນາະ ທີ່ວ່າທັບ WIG ນາກາເນາະ. ໂອ້ ສຸດຍອດ ສຸດຍອດທຸກຄົນ ທີ່ວ່າໄດ້ແຊ້ມຢູ່ສະເປນເນາະ. ໂອ້ຍ ຄັກຫຼາຍທຸກຄົນເດ້. ນີ້ແຫຼະ ພະລັງພັນເຂົ້າໜຽວເນາະ ສາຍພັນເຂົ້າໜຽວກໍວ່າໄດ້ເນາະ. ຖືວ່າທີມງານນັກກິລາຕັດໂຄດເນາະ ທີ່ວ່າໄປເອົາແຊ້ມມາໄດ້ເນາະ ຖືວ່າເອົາຊະນະຄູ່ແຂ່ງແບບໄລ່ພ່າຍເລີຍເນາະ ເພິ່ນນະເນາະ. ໂອ້ ສຸດຍອດເລີຍເນາະ ເຍົາວະຊົນລາວເຮົາ. ນີ້ແຫຼະເພິ່ນວ່າ ສາມັກຄີກັນໄວ້ ຊິເຮັດຫຍັງເນາະ ຊິລົງສະໜາມໃດກໍເປັນຊະນະເດີທຸກຄົນ ເປັນອັນໜຶ່ງອັນດຽວກັນນີ້. ໂອ້ຍ ເອົາໜ້າເອົາຕາມາໃຫ້ປະເທດຊາດບ້ານເມືອງຂອງພວກເຮົາ. ເຍົາວະຊົນລຸ້ນບໍ່ເກີນອາຍຸ 17 ປີເນາະ ຄື U10 ເນາະ ໄປເຕະໃນຄັ້ງນີ້ຖືວ່າໄດ້ແຊ້ມເນາະ. ກະລຸ້ນເຍົາວະຊົນນີ້ກະເຄີຍໄດ້ແຊ້ມໄດ໋ທຸກຄົນເດ້ເນາະ ລຸ້ນ WIG ນາການີ້ເນາະ ຄັ້ງທຳອິດທີ່ວ່າ ຄືຢູ່ໃນເຂດໂຊນເອເຊຍເຮົາເນາະ ຫຼືວ່າອາຊີເຮົານີ້ ຫຼືວ່າອາຊຽນເຮົານີ້ເນາະ ແມ່ນ ສປປ ລາວເຮົາເນາະ ທີ່ວ່າໄດ້ໄປຫຼິ້ນກັບອາຄາດາມີຢູ່ຕ່າງປະເທດນີ້. ໂອ້ຍ ໂອກາດຊິໄດ້ໄປນີ້ຍາກເດ້ທຸກຄົນເດ້ເນາະ. ຖືວ່າທີມງານຄູຝຶກ ທີມງານແບບວ່ານ້ອງໆ ຫຼືວ່າລູກໆນີ້ ໂອ້ ຈັ່ງຊີ້ເລີຍ ຍົກໂປ້ໃຫ້ເລີຍເນາະ. ໂອ້ ຄັກ ເໜືອຄຳບັນຍາຍເລີຍ ໄລ່ພ່າຍ ຊູຖ້ວຍແຊ້ມ. ໂອ້ຍ ຖືວ່າຕໍ່ຍອດໄປໄດ້ໄກເຕີບເດ້ ຄັນແນວນີ້ເນາະທຸກຄົນເນາະ. ເພາະວ່າໃນວົງການກິລານີ້ ເຖິງວ່າລຸ້ນໃຫຍ່ເຮົານີ້ໄປ ຍັງແບບໄປເຕະລະດັບນີ້ນີ້ ສົມມຸດສົມທຽບກັບເດັກນ້ອຍນີ້ ຖືວ່າຍັງໄກຫຼາຍທຸກຄົນເດ້ເນາະ. ເດັກນ້ອຍນີ້ເອົາໃຈສູ້ອີ່ຫຼີເນາະ ໄປເຕະພຽງແຕ່ມື້ໜຶ່ງສອງມື້ເນາະ. ເຕະໃນເວລາ 20 ນາທີເດ້ທຸກຄົນເດ້ເນາະ ແຕ່ລະນັດລະນັດນະ ຖືວ່າມື້ໜຶ່ງເຕະຢູ່ສາມສີ່ນັດ ສຸດຍອດເລີຍ ເກັ່ງ ເກັ່ງ ເກັ່ງເນາະ. ອັນນີ້ຂໍຊົມເຊີຍເນາະ ຍິນດີກັບທີມ WIG ນາກາ ໄດ້ແຊ້ມເດີທຸກຄົນເດີ ສປປ ລາວເຮົາໄດ້ແຊ້ມໃນອາຄາເດມີລຸ້ນຈິ๋ວເນາະ ກໍວ່າໄດ້ເນາະ ໃນປະຫວັດຕິສາດເນາະ ຢ່າງໜ້ອຍກໍໄດ້ຂຽນລົງໃນນິຕຍະສານຟຸດບອນເນາະ. ໂອ້ຍ ວ່າລາວເຮົາໄດ້ໄປຢູ່ໃນຈຸດນັ້ນເນາະ ກໍຄືຊູຖ້ວຍແຊ້ມເນາະ. ຄືໃນເດືອນຜ່ານມານະກະເສຍອັນນັ້ນເນາະ ເສຍໃຫ້ອີ່ຫຍັງ ຄືວ່າອີ່ຫຍັງ ອາຣາເບັດບໍເນາະ. ກະຢູ່ໃນທີມລຸ້ນຢູ່ U11 ມາເນາະ ຄືປະມານນີ້ແຫຼະ. ຍິນດີນຳ ເຮົາກະຄັກຫຼາຍ. ນີ້ແຫຼະບັນຍາກາດບ້ານເຮົາຍາມມື້ເຊົ້າ. ໂອ້ ອາກາດເຢັນດີ. ນັ່ງຈິບກາເຟ ຊິມນ້ຳອຸ່ນ ຊົມ ຟັງສຽງນົກຮ້ອງນະ ແຊວໆ. ມາເດີ ມາເດີທຸກຄົນ. ແລ້ວລະບໍ່ນາແນນໜຶ້ງເຂົ້າ? ຮະ? ไม่มีใครเคย ຊິມກາເຟຮອບເຊົ້າ ອົບອຸ່ນຮ່າງກາຍ. ຈັ່ງໃດກໍຝາກ FC ຊົມຄລິບແດ່ເດີເນາະ ແອັບແດງນີ້. ໂອ້ຍ ສ່ຳມາເຮັດຍາກເຮັດຊາແທ້ນີ້ ແອັບແດງນີ້. 4000 ຊົ່ວໂມງນີ້ມາຫາຍາກແທ້ເດ້ FC. ເພິ່ນວ່າຫາເງິນໃນອາກາດຍາກທຸກຄົນ. ເອົາ ແນວໃດກໍຝາກ FC ທຸກໝ່ອງທຸກບ່ອນເນາະ ຝາກຢ້ຽມຊົມແດ່ເດີ ຝາກກົດໄລກົດແຊເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປທຸກຄົນ. ຝາກກົດໄລກົດແຊ. ບາຍບາຍ.